ເຮົາຫຼິ້ນກັບໝູ່ ແລະ ຮຽນໜັງສືຮ່ວມກັນ. ນ້ອງມັກຮຽນວິຊາຄຸນນະສົມບັດ. ພາກຄູໄດ້ອະທິບາຍບົດຮຽນເຂົ້າໃຈດີ. ນ້ອງຫວັງວ່ານ້ອງຢາກເປັນຄູສອນໃນອະນາຄົດຂ້າງໜ້າ. ໃນ ສປປ ລາວ ພວກເຮົາສັງເກດເຫັນວ່າ ນັກຮຽນໃນບາງໂຮງຮຽນມີຜົນການຮຽນດີກວ່າ, ເຖິງບັນດາໂຮງຮຽນເຫຼົ່ານັ້ນຈະມີເງື່ອນໄຂ, ສິ່ງອຳນວຍຄວາມສະດວກທີ່ຄ້າຍຄືກັບໂຮງຮຽນອື່ນ. ການຄົ້ນຄວ້າກ່ຽວກັບໂຮງຮຽນພັດທະນາໃນ ສປປ ລາວ ໄດ້ຊີ້ໃຫ້ເຫັນບັນດາພຶດຕິກຳ ແລະ ການປະຕິບັດຕົວຈິງທີ່ເຮັດໃຫ້ໂຮງຮຽນເຫຼົ່ານັ້ນມີປະສິດທິຜົນສູງ. ໃນຂະບວນການສຶກສາຄົ້ນຄວ້າເບື້ອງຕົ້ນ ໄດ້ມີການຄົ້ນຄວ້າ ແລະ ວິເຄາະຂໍ້ມູນຈາກການປະເມີນນັກຮຽນ. ຫຼັງຈາກນັ້ນກໍໄດ້ມີການກຳນົດເປົ້າໝາຍສຳລັບການເກັບຂໍ້ມູນທາງດ້ານປະລິມານ ແລະ ຄຸນນະພາບ ຈາກນັກຮຽນ, ຄູ, ຜູ້ອຳນວຍການໂຮງຮຽນ, ພພສບ ແລະ ຫ້ອງການສຶກສາທິການ ແລະ ກິລາເມືອງ ໃນ 120 ໂຮງຮຽນທົ່ວປະເທດ ສຳລັບພາກປະລິມານ ແລະ ໄດ້ຄັດເລືອກຕື່ມອີກ 12 ໂຮງຮຽນສຳລັບພາກຄຸນນະພາບ ເພື່ອໃຫ້ເຂົ້າໃຈຢ່າງເລິກເຊິ່ງສິ່ງທີ່ໂຮງຮຽນຈັດຕັ້ງປະຕິບັດໄດ້ດີ. ພວກເຮົາຕ້ອງການຮູ້ວ່າ ໂຮງຮຽນທີ່ມີປະສິດທິພາບສູງ ພວກເຂົາເຮັດແນວໃດ ແລະ ເຮັດຫຍັງແດ່ ນັກຮຽນໃນໂຮງຮຽນຂອງພວກເຂົາຈຶ່ງມີຜົນການຮຽນດີ ຫຼື ມີປະສິດທິພາບສູງກວ່າໂຮງຮຽນອື່ນໆ ແລະ ຈະເຮັດແນວໃດເພື່ອຜັນຂະຫຍາຍຮູບແບບໃນການຈັດຕັ້ງປະຕິບັດດັ່ງກ່າວໃຫ້ກັບໂຮງຮຽນອື່ນ ເພື່ອສົ່ງເສີມການຮຽນຮູ້ຂັ້ນພື້ນຖານ, ໂດຍສະເພາະແມ່ນການອ່ານ, ການຂຽນ, ການຄິດໄລ່. ການສອນຂອງສາຄູຢູ່ໂຮງຮຽນ ຖືວ່າເພິ່ນກະສອນເປັນປະຈຳເນາະ, ເພິ່ນກະພາເຮັດກິດຈະກຳຢູ່ໂຮງຮຽນ, ເພິ່ນກະລາຍງານເປັນປະຈຳເນາະ, ແຕ່ລະເດືອນເພິ່ນກະເອົາປຶ້ມຕິດຕາມໃຫ້ຜູ້ປົກຄອງເບິ່ງຫັ້ນນະ. ກ່ອນຈະຂຶ້ນຫ້ອງຕ້ອງກຽມບົດສອນ ແລ້ວກໍອຸປະກອນ ເພື່ອປັບປຸງໃຫ້ນັກຮຽນເຂົ້າໃຈເນື້ອໃນບົດຮຽນ. ຕ້ອງໄດ້ວາງບົດຝຶກຫັດໃຫ້ເຂົາເຈົ້ານະ, ຖ້າວ່າບໍ່ເຂົ້າໃຈ ເຮົາຕ້ອງໄດ້ທວນຄືນ, ແນະນຳຄືນໃໝ່ ກ່ຽວກັບບົດຮຽນໃຫ້ນັກຮຽນເຂົ້າໃຈ. ເອົາບົດຝຶກຫັດໃຫ້ຜູ້ປົກຄອງຊ່ວຍເຫຼືອນຳ. ນັກຮຽນຜູ້ທີ່ບໍ່ເຂົ້າໃຈ ເຮົາຕ້ອງໄດ້ບຳລຸງຄືນ, ແນະນຳຄືນ ກ່ອນທີ່ໃຫ້ເຂົາເຈົ້າເຂົ້າໃຈຕື່ມຫັ້ນນະ. ອີງໃສ່ຜົນການຄົ້ນຄວ້າຂອງໂຮງຮຽນພັດທະນາເນາະ ທີ່ພວກເຮົາໄດ້ເຫັນຜົນມັນຫັ້ນ ກໍຄືໂຮງຮຽນທີ່ວ່າມີປະສິດທິຜົນສູງ ກໍຄືນັກຮຽນມີຜົນການຮຽນດີຫັ້ນ ແລະ ແມ່ນເຂົາເຈົ້າໄດ້ສຸມໃສ່ການພັດທະນາຂີດຄວາມສາມາດຂອງຄູສອນເນາະ ແລະ ອຳນວຍການ ໂດຍຜ່ານການຮ່ວມມືພາຍໃນລະຫວ່າງໂຮງຮຽນຫັ້ນ ກໍຄືອຳນວຍການກໍສາມາດທີ່ຈະຊ່ວຍເຫຼືອຄູ ຫຼືວ່າຄູສອນດ້ວຍກັນເອງກໍສາມາດຊ່ວຍເຫຼືອຊຶ່ງກັນແລະກັນ. ຊຶ່ງນອກຈາກຈະແມ່ນການຊ່ວຍເຫຼືອພາຍໃນໂຮງຮຽນແລ້ວ ກໍແມ່ນຊ່ວຍເຫຼືອພາຍໃນກຸ່ມ. ສະນັ້ນ ສຳລັບກົມປະກັນຄຸນນະພາບການສຶກສາຂອງພວກເຮົາ ກໍຈະເອົາຜົນການຄົ້ນຄວ້າວິໄຈໂຕນີ້ຫັ້ນ ເພື່ອຈະເອົາເຂົ້າຢູ່ໃນມາດຕະຖານຂອງຄຸນນະພາບຂັ້ນພື້ນຖານ ຫຼືວ່າ ມຄຄ ເພື່ອສາມາດຜັນຂະຫຍາຍໃນຂອບເຂດທົ່ວປະເທດ. ເຮັດຈັ່ງໃດໃຫ້ອຳນວຍການໃນທົ່ວປະເທດ ຫຼືວ່າຄູສອນໃນທົ່ວປະເທດສາມາດຮ່ວມມືກັນ ສາມາດຊ່ວຍເຫຼືອຊຶ່ງກັນແລະກັນ ເພື່ອພັດທະນາຂີດຄວາມສາມາດຂອງເຂົາເຈົ້າ ເພື່ອເຮັດໃຫ້ນັກຮຽນທຸກຄົນມີການຮຽນທີ່ດີຂຶ້ນ. ກະຊວງສຶກສາທິການ ແລະ ກິລາ ພ້ອມທັງພະແນກສຶກສາທິການ ແລະ ກິລາແຂວງ, ຫ້ອງການສຶກສາທິການ ແລະ ກິລາເມືອງ, ຜູ້ອຳນວຍການໂຮງຮຽນ, ຄູອາຈານ ພ້ອມດ້ວຍຜູ້ປົກຄອງ ມີບົດບາດສຳຄັນໃນການສົ່ງເສີມການຮຽນການສອນໃຫ້ມີປະສິດທິພາບສູງ, ເຮັດໃຫ້ນັກຮຽນຂອງພວກເຮົາໄດ້ຮຽນຮູ້, ເຕີບໃຫຍ່ ແລະ ມີຄວາມຮູ້ບົ່ມຊ້ອນຢ່າງຮອບດ້ານ. ລາຍລະອຽດ ຫຼືວ່າເນື້ອໃນລະອຽດຂອງບົດລາຍງານ ຫຼືວ່າເນື້ອໃນຂອງໂຄງການຄົ້ນຄວ້າວິໄຈຄັ້ງນີ້ຫັ້ນ ພວກເຮົາມີບົດລາຍງານທັງສະບັບພາສາລາວ ແລະ ສະບັບພາສາອັງກິດ, ລວມທັງເຖິງບົດລາຍງານຫຍໍ້ສີ່ສະບັບເນາະ. ບັນດາທ່ານຜູ້ທີ່ສົນໃຈສາມາດທີ່ຈະເບິ່ງຕາມຂໍ້ມູນທີ່ເຮົາວາງໄວ້ນີ້. ຂໍຂອບໃຈ.